ພາພີ່ພານ້ອງຂໍເລກເດີພີ່ນ້ອງ ມາເບິ່ງເລກເບິ່ງເບີນຳກັນ. ຂອງຄົນອື່ນຖ່າຍມາ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດສຸຂຸສຸຄົນພີ່ນ້ອງເອີຍ. ມາພົບມາພໍ້ກັນອີກແລ້ວຢູ່ທີ່ວັດໜອງຄຳແສນເນາະພີ່ນ້ອງເນາະ. ວັດໜອງຄຳແສນເປັນວັດທີ່ສັກສິດ ເປັນວັດທີ່ຄົນໄທມາກາບມາໄຫວ້ຫຼາຍທີ່ສຸດພີ່ນ້ອງເອີຍ. ນີ້ກໍເປັນບ່ອນເພິ່ນກາບເພິ່ນໄຫວ້ເນາະພີ່ນ້ອງເນາະ. ວັດເປັນພະອົງໃຫຍ່ບ່ອນນີ້ກໍ ນີ້ເຈົ້າປູ່ອົງພະຍານາກ ນີ້ພີ່ນ້ອງເອີຍ ໃຫຍ່ທີ່ສຸດເລີຍ. ມາຂໍພອນ ມາຂໍສັກສິດ ມາຂໍສິ່ງທີ່ກາບໄຫວ້ມາ ໃຫ້ມີໂຊກມີລາບເນາະພີ່ນ້ອງເນາະ ກໍບ່ອນນີ້ແຫຼະ. ນີ້ ເຂົາຮຽກຊື່ວັດອະໄລນະ? ຊື່ວັດອະໄລນະ? ນີ້ກໍຄົນໄທມາຫຼາຍນະພີ່ນ້ອງເອີຍນີ້. ພະຍານາກໃຫຍ່ໆເນາະພີ່ນ້ອງເນາະ. ໃຫ້ພາພີ່ພານ້ອງເລາະເບິ່ງລອບໆນີ້ພີ່ນ້ອງ. ມີບ່ອນເພິ່ນຂໍເລກຂໍເບີ ນີ້ພີ່ນ້ອງເອີຍ. ຂໍລວຍຂໍເບີ ຂໍເລກຂໍເບີຢູ່ນີ້ແຫຼະພີ່ນ້ອງເອີຍ. ເປັນວັດສັກສິດແຫຼະພີ່ນ້ອງເອີຍ ວັດນີ້ນະ ເພິ່ນນັບຖືຫຼາຍ ເປັນພີ່ນ້ອງຄົນໄທເພິ່ນນັບຖືແລ້ວ ແບບນັບຖືທີ່ສຸດແລ້ວວັດນີ້. ອັນນີ້ເປັນໜອງຄຳແສນ ແຕ່ວ່າວັດນີ້ເປັນໜອງນະພີ່ນ້ອງເນາະ ໜອງຄຳແສນ. ໄປເລາະເບິ່ງທາງພຸ້ນກ່ອນ ພາພີ່ພານ້ອງໄປເລາະເບິ່ງກ່ອນເນາະພີ່ນ້ອງເນາະ. ເບິ່ງນຳກັນພີ່ນ້ອງເອີຍ ສາທຸ ສາທຸ ພີ່ນ້ອງເອີຍ. ອັນນີ້ ວັດໜອງຄຳແສນນີ້ມີທີ່ມາທີ່ໄປເດ້ພີ່ນ້ອງເອີຍ ສະໄໝແຕ່ກີ້ເພິ່ນວ່າ ພ້ອມດ້ວຍດວງເທບດວງທຳ ດວງວິນຍານທຸກໆດວງ ຂໍໃຫ້ມາຮັບໂຮມໂຈມເອົາ ໃນມື້ນີ້ວັນນີ້ ເມື່ອຮັບແລ້ວ ຂໍໃຫ້ອຳນວຍໄຊໃຫ້ພອນ ໃຫ້ແກ່ໂຕຂ້າພະເຈົ້າ ເພິ່ນມາເຮັດບຸນ ແລະ ຄອບຄົວ ພໍ່ແມ່ອ້າຍນ້ອງ ໃຫ້ມີແຕ່ຄວາມຢູ່ເຢັນເປັນສຸກ ໃຫ້ມີແຕ່ຄວາມມັ່ງຄັ່ງສົມບູນ ຈະເລີນຮຸ່ງເຮືອງໃນໜ້າທີ່ການງານ ຈະເລີນຮຸ່ງເຮືອງທາງໂລກ ແລະ ທາງທຳ ສາທຸ. ອີກປະການໜຶ່ງ ຂ້າພະເຈົ້າຂໍກາບຂະມາລາໂທດ ຕໍ່ຄຸນພະລັດຕະນະໄຕ, ຄຸນບິດາມານດາ, ເຈົ້າກຳ ແລະ ນາຍເວນ, ພະແມ່ທໍລະນີ ທີ່ຂ້າພະເຈົ້າລ່ວງເກີນ ດ້ວຍກາຍ, ດ້ວຍວາຈາ, ດ້ວຍໃຈກໍດີ ທີ່ເຈດຕະນາ ຫຼື ບໍ່ຕັ້ງໃຈກໍດີ ຂໍໃຫ້ທຸກພະອົງ ຈົ່ງຍົກໂທດກຳນັ້ນໃຫ້ແກ່ຂ້າພະເຈົ້າດ້ວຍເຖີນ. ຂໍຝາກເປັນລູກເປັນເຕົ້າ ຄຸນສິນຄຸນທຳ ຄຸນອົງປູ່ວິຮູປັກໂຂ, ປູ່ສີສັດຕະນາກ, ປູ່ສີສຸດໂທ, ເທບເທວະດາ ທີ່ສະຖິດສະຖານຢູ່ວັດໜອງຄຳແສນແຫ່ງນີ້ ໃຫ້ເບິ່ງໃຫ້ແຍງຂ້າພະເຈົ້າ ແລະ ຄອບຄົວ ໃຫ້ມີແຕ່ຄວາມຢູ່ເຢັນເປັນສຸກ ຕະຫຼອດປີ ແລະ ຕະຫຼອດໄປ. ສາທຸ ສາທຸ ສາທຸ. ເອົາໄປນັ່ງ. ສາທຸ ສາທຸ. ອາເກສີສັນໂຕ ຍະຖາຄົງຄາໂສ ຕັງປະວັດຕະຕິ ມາຣາເສນາປາຕິທະຕຸງ ອາສະຄັນໂຕ ປະລາຍິງສຸ ປາລະມິຕານຸພາເວນະ ມາຣາເສນາປາລາຊິຕາ ທິໂສທິສັງ ປະລາຍັນຕິ ວິທັງເສຕິ ອະເສສະໂຕ. ຂ້າແຕ່ພະແມ່ທໍລະນີ ຜູ້ຜົມຍາວລາກຂະນອງ ແມ່ສະຖິດແຫ່ງຫ້ອງໃນພື້ນມະນຸດສາ. ມື້ນີ້ພວກຜູ້ຂ້າຂໍບອກກ່າວອັນເຊີນ ບໍ່ລ່ວງເກີນພໍ່ເມັດ ຈະເຮັດຕາມຂອງເຮົາ. ຂ້າແຕ່ແມ່ທໍລະນີເຈົ້າ ຜູ້ຢັ່ງນ້ຳໃຫ້ກິນ ຜູ້ຕຳດິນໃຫ້ຢູ່ ລູກຜູ້ຮູ້ລົງໝົນ ມາຊົນຫວັງເພິ່ງເຢັນ. ຂໍອາລາທະນານິມົນພະແມ່ທໍລະນີ ຜູ້ເປັນເຈົ້າເປັນຈອມ ດິນດອນຕອນຫຍ້າ ຜູ້ເປັນແມ່ທີ່ສ້າງໂລກໃບນີ້ ຈົ່ງໄດ້ອາລາທະນານິມົນແມ່ມາເປັນໃນມື້ນີ້ວັນນີ້ ໄມບໍ່ດັງ ໄປໃສ່ ໃຫ້ມີແຕ່ຄວາມຢູ່ເຢັນເປັນສຸກດ້ວຍເທີ້ນ. ສາທຸ ສາທຸ ສາທຸ. ຂໍເປັນລູກໃນບ້ານຫວານໃນສວນ ເກັບດອກໄມ້ລີລາໄດ້ແມ່ນສົມມາ. ຂໍບູຊາອົງລັດຕະນະໄຕແກ້ວ ຈຸດປະທີບໄດ້ແມ່ນສ່ອງທາງ. ໂອ ສີ ສີປູ ສີສຸໂທ ຜູ້ເປັນເຄົ້າມະຫານາຄີ ເຈົ້າຍ່າສີປະທຸມມາ ຜູ້ນຳພາມົງຄົນອັນເລີດລ້ຳມາຄ້ຳໃຫ້ເປັນຜົນ. ຂໍໃຫ້ມີສຸກລົ້ນມີຊັບເພີ່ມທະວີ ເກີດແກ່ລູກເຕົ້ານີ້ຜູ້ເຝົ້າແມ່ນບູຊາ. ສາທຸເດີ ລູກນີ້ສົມຫວັງແລ້ວດັ່ງແກ້ວສາລະພັດນຶກ ລູກນີ້ຝຶກກາຍໃຈ ຍໍໄວ້ໄດ້ຄູ່ບາລະມີ. ຂໍໃຫ້ພອນເຫຼົ່ານີ້ເກີດແກ່ມວນມະນຸດ ຂໍໃຫ້ສຸກກາຍໃຈປູ່ຍ່າໃຫ້ແມ່ນສົມພອນ. ສາທຸ ສາທຸ ສາທຸ. ໂອ້ ມີເປົ່າຄຸຍ. ອັນນີ້ບ່ອນນີ້ເພິ່ນເອີ້ນເປັນວັດໜອງ ເປັນໜອງເນາະພີ່ນ້ອງເນາະ ໜອງຄຳແສນ ສະໄໝແຕ່ກີ້ເພິ່ນວ່າ. ບັນຍາກາດດີພີ່ນ້ອງເອີຍ ມື້ນີ້ເລາະເຮັດບຸນມື້ນີ້ ບັນຍາກາດເປັນ ຄືເຢັນເປັນສຸກເລີຍ. ອັນນີ້ບ່ອນປ່ອຍປາເດີພີ່ນ້ອງເອີຍ ໃຜຢາກປ່ອຍປາກໍປ່ອຍໄດ້. ເຈົ້າປູ່ອົງໃຫຍ່ ຂໍໂຊກຂໍລາບເດີ ຂ້ານ້ອຍມາຂໍໂຊກຂໍລາບນຳເຈົ້າປູ່ ໃຫ້ຖືກເລກລວຍເບີ. ອົງປູ່ສັດຕະນາກ. ມາຈຸດກ່ອນ ກັນຂໍເລກກ່ອນ. ດຽວຢືນຖ່າຍໃຫ້ກັນເດີ ໄປຢືນຖ່າຍຂ້າງໜ້າພຸ້ນ ແລ້ວກັນຊິຂໍນີ້. ພຸ້ນ ເຂົາໄຫວ້ພຸ້ນ ອ້າຍເອີຍ. ເອີ ເຂົາໄຫວ້ແລ້ວກໍຈັ່ງ ເຫັນມືກັນນະ. ອ້າຍ. ກເດີພີ່ນ້ອງ ມາເບິ່ງເລກ ເບິ່ງເບີນຳກັນ. ເດ້ພີ່ນ້ອງ ມາເບິ່ງ ເລກຫຍັງນີ້ 073 ຖ່າຍລົງໄປ 073 ເດີນີ້ເດີ ຂອງຄົນອື່ນເຮົາໃຫ້ມາ 073 ເບິ່ງເອົາເດີພີ່ນ້ອງ ເບິ່ງນຳກັນເດີ. ເອົ້າ ຢ່າກົດຂອງກັນແມ້ ໂອ້ ຍັງບໍ່ໄດ້ກົດ ຕາຍ. ຈຸດແມ້ ດຶງກັນໃສ່ເກືອປາ ດຶງກັນໃສ່ ອ້າຍຖ່າຍຄລິບນ້ອງ. ເບິ່ງເອົາເດີ ຕາໄດ້ຕາດີເດີພີ່ນ້ອງເອີຍນີ້ ນີ້ເບິ່ງໂຕນີ້ບັດ 42245 ເບິ່ງເອົາເດີພີ່ນ້ອງເອີຍ. ຕົວນີ້ຂອງປູ່ເຈົ້າຂາວ. ອັນນີ້ມັນຮູບຂອງເລີຍ ເພິ່ນຊິດັງນະພີ່ນ້ອງເອີຍ ຮູບນັ້ນດັງ. ຮູບໄປຮູບມາແລ້ວຊິດັງຂຶ້ນ. ວັດປ່າໂພນທອງ ໜອງຄຳແສງ. ໂອ້ ເດ້ ດັງແລ້ວພີ່ນ້ອງ ດັງແລ້ວ ດັງລະ. ໂອ້ ຮູບລະດັງເລີຍພີ່ນ້ອງ ຜູ້ໃດມີບຸນນະ ເພິ່ນຊິດັງ. ຮູບລະດັງຂຶ້ນ ດັງວຸ້ນໆຂຶ້ນ. ມາຈາກປະເທດໄທ ມະຫາປັດໄຈ 150 ບາດ ແລະ ຕໍ່ມາກໍມີສັງຄະສາຍທາງ ໝໍ້ແກງແກ້ວ ຖວາຍນ້ຳຜ້າແພແກ້ວໜຶ່ງຄູ່ ພ້ອມດວງໃຈ 50,000 ກີບ ສາທຸ ອະນຸໂມທະນາ ສາທຸການນຳຄະນະເຈົ້າພາບ ເຈົ້າຄະນະພາບ ເຈົ້າຄະນະໂຍມ ເຈົ້າຄະນະເຈົ້າ ດັງຂຶ້ນ. ໂອເຄເນາະພີ່ນ້ອງເນາະ ຄລິບນີ້ກະສ່ຳນີ້ກ່ອນພີ່ນ້ອງເອີຍ ຄລິບໜ້າພົບກັນໃໝ່ ໄປລະພີ່ນ້ອງເອີຍ ສະບາຍດີ.